ກຸ່ມບໍລິສັດລາວໂກເມັນທ່ອງທ່ຽວ ແລະ ການລົງທຶນຈຳກັດຜູ້ດຽວ ໄດ້ສະເຫຼີມສະຫຼອງການສ້າງຕັ້ງບໍລິສັດຄົບຮອບ 7 ປີ ພ້ອມທັງເປີດຕົວສູນກະຈາຍການທ່ອງທ່ຽວແບບກຸ່ມພາທ່ຽວໃນປະເທດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳວັນທີ 20 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ເຊຍ ສັງອານ ປະທານກຸ່ມບໍລິສັດລາວໂກນແມນທ່ອງທ່ຽວ ແລະ ການລົງທຶນຈຳກັດ, ທ່ານ ຫຼີ ຊິນ ກຳມະການຜູ້ປະຈຳການກຸ່ມບໍລິສັດທຽນຊີຈຽນ, ທ່ານ ເສີນ ໄຫຕົງ ປະທານຜູ້ປະຈຳການກຸ່ມບໍລິສັດໂກນແມນທ່ອງທ່ຽວ ແລະ ການລົງທຶນຈຳກັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຊຽນ ສັນອານ ໄດ້ກ່າວວ່າ ບໍລິສັດລາວໂກນແມນທ່ອງທ່ຽວ ໄດ້ສ້າງຕັ້ງຂຶ້ນໃນປີ 2021 ທີ່ນະຄອນຫຼວງບາງກອກ ປະເທດໄທ, ໂດຍມີຈຸດເລີ່ມຕົ້ນບໍລິການທ່ອງທ່ຽວໃນບັນດາປະເທດອາຊີຕາເວັນອອກສຽງໃຕ້. ໃນໄລຍະຜ່ານມາ, ກຸ່ມບໍລິສັດໄດ້ຂະຫຍາຍການບໍລິການໃນຫຼາຍຂົງເຂດຄື ການລົງທຶນດ້ານການທ່ອງທ່ຽວ, ການພັດທະນາສະຖານທີ່ທ່ອງທ່ຽວ, ການບໍລິການຮ້ານອາຫານ, ການບໍລິການຮ້ານຄ້າ, ເຊິ່ງປັດຈຸບັນນີ້ກຸ່ມບໍລິສັດມີຫົກບໍລິສັດໃນເຄືອຂ່າຍ ຄື ລາວໂກນແມນທ່ອງທ່ຽວໃນປະເທດລາວ, ຫວຽດນາມ, ໄທ, ນະຄອນໄຫຫຼຳ, ສະຕາລິງ ມີເດຍ ໄຫຫຼຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມອຸດົມສົມບູນທາງທຳມະຊາດ ແລະ ຮີດຄອງປະເພນີທີ່ສວຍງາມ. ພາຍໃຕ້ການຊຸກຍູ້ໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງລາວ ແລະ ຈີນ, ດັ່ງນັ້ນ ທາງບໍລິສັດຈຶ່ງໄດ້ພັດທະນາວຽກງານຢ່າງຕັ້ງໜ້າ. ນະໂຍບາຍທີ່ເປີດກວ້າງຂອງບໍລິສັດ, ຄວາມສາມັກຄີຮັກແພງຂອງປະຊາຊົນ ເຮັດໃຫ້ມີໂອກາດພັດທະນາຫຼາຍຂຶ້ນ. ໃນຕໍ່ໜ້າ, ທາງບໍລິສັດຈະສືບຕໍ່ເສີມຂະຫຍາຍການຮ່ວມມືດ້ານຂະແໜງການທ່ອງທ່ຽວ, ສົ່ງເສີມການແລກປ່ຽນວັດທະນະທຳ ເພື່ອຮັດແໜ້ນສາຍພົວພັນຂອງສອງຊາດລາວ-ຈີນໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານ ຫຼີ ຊິນ ໄດ້ກ່າວວ່າ ທາງບໍລິສັດມີຈຸດປະສົງໃນການຮ່ວມມືດ້ານການທ່ອງທ່ຽວ ແລະ ສ້າງຄວາມເຂັ້ມແຂງໃຫ້ກາຍເປັນຂີດໝາຍສຳຄັນຂອງການຮ່ວມມືລາວ-ຈີນ, ທັງເປັນການຊຸກຍູ້ສົ່ງເສີມການຮ່ວມມືດ້ານການທ່ອງທ່ຽວໃຫ້ກ້າວເຂົ້າສູ່ລວງເລິກ, ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ຈະສ້າງໃຫ້ເປັນຂົວຕໍ່ທີ່ສຳຄັນຂອງຕະຫຼາດການທ່ອງທ່ຽວລາວ ແລະ ຈີນ. ໂອກາດນີ້ ທ່ານ ໂພສີ ແກ້ວມະນີວົງ ກໍໄດ້ຕີລາຄາສູງຕໍ່ກັບທາງບໍລິສັດລາວໂກນແມນທ່ອງທ່ຽວ ຕະຫຼອດໄລຍະ 7 ປີຜ່ານມາ ທີ່ໄດ້ມຸ່ງໝັ້ນທຸ່ມເທໃນການສົ່ງເສີມຂະແໜງການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຈະເລີນຮຸ່ງເຮືອງຕະຫຼອດມາ, ດ້ວຍການໃຫ້ບໍລິການທີ່ດີ ແລະ ແນວຄິດສ້າງສັນ ຈົນກາຍເປັນວິສາຫະກິດຕົວແບບຂອງຂະແໜງທ່ອງທ່ຽວໃນລາວ ແລະ ຂໍສະແດງຄວາມຍິນດີກັບສູນກະຈາຍການທ່ອງທ່ຽວແບບກຣຸບທົວໃນປະເທດລາວ ພາຍໃຕ້ແບຣນທຽນຊິນຈຽນ, ເຊິ່ງການກຳເນີດແບຣນໃໝ່ນີ້ ນັບວ່າເປັນສັນຍານແຫ່ງການເປີດຕົວໃນຮູບແບບຂອງການທ່ອງທ່ຽວແບບອິດສະຫຼະໃນຈຸດໝາຍຂອງຕະຫຼາດທ່ອງທ່ຽວໃນລາວ, ເຊິ່ງຈະມອບປະສົບການໃນການເດີນທາງທີ່ຄ່ອງຕົວຍິ່ງຂຶ້ນໃຫ້ແກ່ນັກທ່ອງທ່ຽວໃນທົ່ວໂລກ.